ສີ່ຫຼ່ຽມເລີຍ. ອ້ອມຕາໜ່າງເນາະ ພໍລາວຄົນບໍ່ປາກ ຄົນຕົວນີ້ເລີຍລາວວ່າ. ໄດ້ ໄດ້ ເອົາຊິຊະດອກ. ພັດລົມສາກແບັດນະນະ. ກໍຍັງດີທີ່ວ່າລາວເປັນຜູ້ ຕອນນີ້ກໍຍັງຢູ່ເຮືອນບ່າວສິງຢູ່ພີ່ນ້ອງເອີຍ. ແຕ່ສາວບຸນກໍບໍ່ໄດ້ໃສ່ໝວກເດ້ ມື້ອື່ນນີ້ຊິຂຶ້ນເຮືອນໃໝ່. ວ້າ ລອຍເຮັດຢູ່ເບິດມື້ບ່າວສິງອັນນີ້ ບໍ່ໄດ້ພັກບໍ່ໄດ້ເຊົາ. ໂອ້ຍ ເຮັດທຸກຢ່າງ ສົມວ່າເມື່ອຍກໍອົດເອົາດີແຫຼະອັນນີ້. ກິນແລ້ວເຂົ້າທ່ຽງນະບ່າວສິງ? ຮະ? ເຂົ້າແລງເທື່ອດຽວ ໜຶ້ງຊື່ໆ ມາຈາກເຂົ້າມື້ນີ້ນະ. ແລງເທື່ອດຽວ. ກິນເຂົ້າແລງເທື່ອດຽວລາວວ່າ. ຜູ້ດຸຊ້ຳວ່າສາລີບໍ່ໄປຂຸດນຳບໍ່ມື້ນີ້? ວ້າວ ລາວຈັກຄວາມສາລີ ບັດແດດລາວຈັ່ງອັນຂຸດ. ໂອ້ ໄປຍ່າງໄປເບິ່ງບ່ອນບ່າວສິງເອົາກ່ອນພີ່ນ້ອງເອີຍ. ໂອ້ ພີ່ນ້ອງ ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາພີ່ນ້ອງເອີຍ. ພໍ້ກັນຕອນນີ້ກໍຍັງຢູ່ເຮືອນບ່າວສິງຄືເກົ່າ. ໂອ້ ລາວກວດໄວ້ ຊິໄວ້ເຮັດຟືນເດ້ນີ້ ແມ່ນບໍ່ບ່າວສິງ? ນີ້ລາວຊິໄວ້ເກັບໄປດັງເດ້ນີ້ ໂຫ ສົມລາວວ່າເມື່ອຍກໍອົດເອົາດີແຫຼະ. ບໍ່ເຫັນບໍ່ເຫັດເຜາະ? ນີ້ນະ ມັນເກີດຢູ່ແຖວນີ້. ກິນເຂົ້າກໍບໍ່ກິນເຂົ້າທ່ຽງພີ່ນ້ອງເອີຍ ຖ້າກິນເຂົ້າແລງບາດດຽວລາວວ່າ. ດິນໃຜຊະໂຕນີ້? ດິນຜູ້ດຽວກັນບໍ່ກັບທີ່ວ່າເຈົ້າຢູ່ນຳເພິ່ນນີ້? ບໍ່ຮູ້ບໍ່? ມັນບົດເລີຍພີ່ນ້ອງ ລາວເຊົາເມື່ອຍແລ້ວລາວມາເຮັດອີກ. ລາວດຸເດ້ບ່າວສິງພີ່ນ້ອງເອີຍ ແລ້ວກໍສະອາດພ້ອມ ມັກສະອາດ ເຮັດຫຍັງລາວກໍເຮັດໄດ້ເບິດ. ຜູ້ສຽມສ່ວນສຽມສ່ຽນລາວເຮັດດາບເອງ ເຫຼັກຕະປູລັອກໄວ້ຮຽບຮ້ອຍ. ເມື່ອຍກໍພັກລາວວ່າ ໜັກກະປົງພີ່ນ້ອງເອີຍເນາະ. ສາວບຸນກໍມາຖ່າຍໃຫ້ພີ່ໃຫ້ນ້ອງ FC ໄດ້ເບິ່ງນຳກັນ. ໂອ້ ໄປແລ້ວພີ່ນ້ອງເອີຍ ຜູ້ ເອົາ ມື້ນີ້ກະທາງສາວບຸນກະຍັງຢູ່ນີ້ຄືເກົ່າ ທັງບ່າວແສນ ບ່າວສາລີກະຍັງບໍ່ທັນໄດ້ກັບພີ່ນ້ອງເອີຍ. ແຕ່ວ່າຕອນນີ້ແດດກະເລີ່ມອ່ອນໆລົງແລ້ວເນາະ ແດດກະເລີ່ມອ່ອນໆ. ມື້ອື່ນກະຖືວ່າໄດ້ມື້ງາມຍາມດີຂຶ້ນບ້ານບ່າວສິງພີ່ນ້ອງເອີຍ. ທາງສາວບຸນກະຊິມາຮ່ວມນຳເພິ່ນຢູ່ເນາະ ມາສະແດງຄວາມຍິນດີນຳລາວຂຶ້ນບ້ານໃໝ່ມື້ອື່ນນີ້ແຫຼະພີ່ນ້ອງເອີຍ. ຄຸ້ມອີ່ຫຼີເນາະ ອັນໂຕະບ່າວແສນນີ້ ນອນເບິດມື້ພີ່ນ້ອງເອີຍ ຮູ້ຊ້ຳ. ຄຸ້ມອີ່ຫຼີໂຕະເຈົ້ານີ້ຫວາ. ໂຕະໃດ? ໂຕະນຳເຈົ້ານັ່ງຫັ້ນແຫຼະ ເນາະ. ເອີຍ ຂ້ອຍຂີ້ຄ້ານຈັກນີ້ບໍ່ ຫົວໜ້າກໍບໍ່ຖືວ່າດອກ ຫົວໜ້າ ຊື້ໄປໃຫ້ເດັກນ້ອຍນອນ ຊິວ່ານອນເບິດມື້ຈັກເນາະ. ຜູ້ໃຫຍ່ກໍຍັງນອນຫັ້ນນະ. ລາວເອົາສຽມຈົກໄປອີກໄດ໋ບາດນີ້ ໂຫ. ພຸ້ນເດ້ ໂອ້ ມີແຕ່ເຮົາຖົມໄວ້ ໄວ້ນີ້ແຫຼະ. ຫັນໆ ໄດ້ ໂຫ. ລາວບໍ່ໄດ້ພັກເລີຍເດ້ ເຮົາບໍ່ໄດ້ຖ່າຍຄລິບ ລາວກໍກຸກໆກິກໆຢູ່. ໄປເລື້ອຍໆເດ້. ແຕ່ສົມວ່າເວົ້າແລ້ວ ເມື່ອຍກໍອົດເອົາລາວວ່າ ເມື່ອຍກໍອົດເອົາຕິ. ແມ່ນ ແນວມັນແຫຼະ ລາວກໍໄດ້ ໂຫ. ສະບາຍດີເດີ ໂດຍ ສະບາຍດີ. ຊິເຮັດຊ່ອຍລາວກ່ອນບາດ. ຊິເຮັດຊ່ອຍລາວບໍ່ມື້ນີ້? ເອົ້າ ແດດທັນໄດ້ອອກເດ້. ຈັກໜ້ອຍກໍອອກ. ວ່າສາລີ ວ່າຫຍອກວ່າສາລີເນາະ. ແດດທັນໄດ້ອອກ. ເອີ ລາວເຄີຍເຮັດຕອນແດດອອກເດ້. ບາດເຮົາເຮັດບາດແດດອອກເດ້. ບາດເຮົາບໍ່ເຮັດບາດຄືບົດແນ່. ຕັ້ງແຕ່ເຈົ້າເຂົ້າມາຜູ້ໃດບົດນີ້ ບໍ່ໄດ້ແດດເລີຍໃດ໋. ເອີ ຈະອອກໄປຍັງວ່າແດດຈ້ຳ ລອງເບິ່ງດູ. ເອີຍເນາະ. ໂຫ ລາວຂຸດຈຸບໆໆຢູ່ເລີຍ. ພຸ້ນນະ ເບິ່ງ ສາວບຸນຊິຊູມໃຫ້ມາໃຫ້ເບິ່ງໃກ້ໆ. ພຸ້ນນະ. ໃຄຢູ່ຊ່ວງມັນບົດຊີ້ເນາະ ເຮັດກໍໄດ້. ຊ່ວງມັນແດດຄືລາວເຮັດນັ້ນກໍອີ່ຕົນລາວເດ້ພີ່ນ້ອງເອີຍ. ລາວເຮັດຢູ່ບໍ່ຢູ່ບໍ່ເຊົາ ລາວຢາກເຮັດໃຫ້ມັນແລ້ວຂອງລາວຫັ້ນແຫຼະ. ຕອນທີ່ເຮົາບໍ່ຖ່າຍຄລິບ ລາວກໍເຮັດກອກໆແກກໆ ບໍ່ໄດ້ນອນເວັນບໍ່ໄດ້ຫຍັງເດ້ ເຊີຍນັ່ງຢູ່ ຄັນບໍ່ໄດ້ເຮັດກໍໄດ້. ໂອ້. ຈັກໜ້ອຍຊິວ່າ ເອົ້າ ບໍ່ແທ້ຄືບໍ່ເຫັນເຮັດໄປໃສ ນັ່ງແຕ່ເປນັ້ນຢ່າງດຽວຢູ່. ຍາມໃດກໍມີແຕ່ນອນຕິ. ເອີ ຍາມໃດກໍມີແຕ່ນອນຊື່ໆວ່າ. ເຮັດແລ້ວກໍຍາມນອນນັ່ງເນາະ ກິນມາຖ່າຍມານັ່ງ. ບໍ່ມີຜູ້ໃດວ່າໃຫ້ເຈົ້າດອກ ບ່າວແສນ. ອັນວ່າ ຄົນດຸກໍເບິດນຳເຈົ້ານີ້ແຫຼະ. ເອີ ໃຄແນ່ຊັ້ນ. ໂອ້ຍ. ລາວກໍນອນຊ່ວງລາວນອນແຫຼະ ພີ່ນ້ອງເອີຍ ເຮົາກໍເວົ້າລາວແຫຼະ. ຍັງວ່າຢາກຊື້ໄປໃຫ້ເດັກນ້ອຍ ຄືຊິນອນດີຊັ້ນດອກ. ເຂົາເຈົ້າຂາຍຕອນແລງຢູ່ແຖວນັ້ນເດ້. ໂອ້ຍ ງາໄມ້ກໍອອກເດ້. ຮາກໄມ້ເດ້. ຮາກໄມ້. ເຮົາກໍປັບໄປນຳ. ປັບນຳ ຢຽບລົງນຳໃຫ້ມັນແໜ້ນເນາະ. ຄັກເນາະ ສະບຸນເນາະ. ປູກຫຍັງກໍງາມໄດ້ ຂີ້ດິນອັນນີ້ເວີຍ. ຄືດິນແບບໂຕນັ້ນມັນຄືດິນດຳເນາະ. ມັນເປັນດິນໜ້ານັ້ນເລີຍ. ກັບອີກຢ່າງໄຟໄໝ້ເນາະ. ແບບວ່າມັນເປັນດິນຢູ່ຕົວໜ້າ ເພິ່ນເຖີກໄປຊື່ໆ. ເພິ່ນເຖີກເອົາ. ເພິ່ນເຖີກເອົາ. ມັນເລີຍງາມເນາະ. ມັນກໍໄດ້ດິນດຳບັດນີ້. ນີ້ ມັນດິນຢູ່ຕົງໜ້າ. ເຂົາເອີ້ນຊາຍຂີ້ມ້ອນໄດ໋ ອັນນີ້ຜູ້ເຖົ້າເພິ່ນເອີ້ນນີ້ ອັນນີ້. ໂອ້ ຍັງມົວມາບາບເດ້. ເອີຍ ຕ້ອງເອົາສຽມຈົກຕຳເດີ. ຕຸບຕິບ ຕຸບຕິບເນາະ. ມົວລົງບໍ່ກິນເລີຍ. ເອີ ໂອ້ ເພື່ອຊິເຕັມນີ້ພຸ້ນລະ 20 ລໍ້ພຸ້ນລະ. ຫຼາຍ ໆ. ເອົາແຕ່ມາແຕ່ທາງນີ້ລະວ່າ ເອົາທາງນີ້ບໍ່ໄດ້ເອົາຂຶ້ນລະວ່າທາງພີ້. ທາງຕົວໜ້າເຈົ້ານີ້. ຕາພີ້ໄດ້ພີ້ ຕີຂອບຕົວນີ້ໄດ້ນີ້. ມາພີ້ໄດ້ເດ້. ໃສ່ກັບຂອບຕົວນີ້ເລີຍນີ້. ເອີ ເອົາຫຼ່ຽມເສົານອກມາກໍໄດ້. ໂອ້. ແລ້ວກໍສະໄປເລື້ອຍ. ພໍໄດ້ບ່ອນເຮັດກິນເຮັດຢູ່ ມັນບໍ່ປຽກບໍ່ເປື້ອນເນາະ. ເອົາມາໃສ່ໄວ້ກໍຍັງແບບນິ່ງເລີຍຢູ່. ບໍ່ແມ່ນຮອດ 10 ລໍ້ລະບໍ່? ຫຼາຍເລີຍນີ້. ຂະໜາດເອົາມາໃສ່ຫຼາຍລໍ້ແລ້ວກໍຍັງແບບຄືຈັ່ງວ່າ ເອົ້າ ຍັງບໍ່ທັນໄດ້ຕື່ນປານໃດເນາະ. ແມ່ນ. ຍັງມ່ວນບໍ່ວ່າຢູ່. ນີ້ ຊີວິດເອົາມາໃສ່ໃນໝ່ອງນີ້ນີ້ ໝ່ອງນີ້ເອົາຕຳໄດ້ແລ້ວ ແໜ້ນແລ້ວ. ແໜ້ນແລ້ວບໍ່ນີ້ຕິ? ທາງນີ້ມັນສູງເດ້ ທາງນີ້ນະ. ເຮົາຍ່າງໄປຍ່າງມາ ດຽວມັນກໍແໜ້ນເອງດອກ. ບັດເພິ່ນຊິເທ ເພິ່ນກໍເອົາຊາຍໂຮຍໃສ່ນຳໜ້າມັນ. ແລ້ວເຮັດມາອ້ອມມາເຮົາຜິດແລ້ວ ອ້ອມສີ່ຫຼ່ຽມເລີຍ. ອ້ອມຕາໜ່າງເນາະ. ພໍ ໂອ້ ມາແລ້ວເດ້. ໂອ້ ລໍ້ເຕັມລໍ້ແທ້ ບໍ່ໜັກບໍ່? ໜັກຢູ່ໃດ໋ ວ່າແລ້ວ. ເອີ ລາວຄົນບໍ່ປາກ ຄົນບໍ່ເວົ້າ ແຕ່ວ່າເຮັດວຽກທົນ. ຄົນແບບນີ້ເຮັດວຽກທົນນະ. ທົນ ຄົນແບບນີ້ຫະ ບໍ່ປາກບໍ່ເວົ້າ. ວ່າແຕ່ຍ້ອງລາວໂລດ ພາລໍ້ລົ້ມບໍ່ແຮງແນ່ເມື່ອຍ. ແຕ່ເຮົາກໍເຮັດໃຫ້ລາວເນາະ. ແມ່ນ. ເຮັດໃຫ້ລາວ ລາວກໍໄດ້ ລາວກໍເຮັດ ຊ່ອຍລາວນີ້ແຫຼະ ເຮົາກໍໄດ້. ເອີ ຄືແທ້ວ່າແສນບໍ່? ຄືແທ້. ອ້າວ ຢູ່ ເອົາມາກິນ ຂຶ້ນນອນຢູ່. ອ້າວ ຍາມໃດກໍຊິນອນ ນອນ. ຂ້ອຍນີ້ແຫຼະປຸກລາວມາ ບໍ່ແຊນ ບໍ່ແຊນວ່າ. ໄປມາຍາມໃດກໍຖ່າຍຄລິບ ຍາມໃດກໍນອນເລະໆຢູ່ໂທ້ ນອນແມ່ນແທ້ບໍ່? ລູກມັນຢູ່ນະ. ເອີ ຊິນອນຢູ່ ໂອ້ ຂີ້ຄ້ານແທ້ ວ່າໃຜບໍ່ ໃຜຊິວ່າເຈົ້າຂີ້ຄ້ານ ຂ້ອຍຊິວ່າເຈົ້າດຸດອກ ຂ້ອຍວ່າ. ບໍ່ແຊນນີ້ ບໍ່ແຊນນີ້ ໄປຂີ່ລົດເຈົ້ານະ. ຫັ້ນນະ ໂອ້ຍ ຊິຕາຍນຳລູກໂປ້ແທ້ຂ້ອຍ. ຄືໄດ້ຍິນວ່າຊິພາກັນຖາງດອນນີ້ພ້ອມ. ແມ່ນໆ ບໍ່ໄດ້ຢູ່ຊື່ໆເດ້. ຖາງດອນນີ້ ແມ່ນບັດຜູ້ໃດ ບັດທີ່ວ່າ ໂອ້ ລົດບໍ່ແຊນເຂົ້າມາຈອດໂຮມ ໄວ້ຈອດລົດ. ໂດຍ ພາໄດ້ບໍ່ແຊນ? ຮະ? ສະບາຍດີເດີ ບໍ່ແຊນເດີ. ສະບາຍດີ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ. ເວົ້າຫຼາຍຈົນລືມສະບາຍດີກັນເນາະ. ວັນນີ້ຊາຍມາຕັນເນາະ. ສະບາຍດີຢູ່ເບິດມື້ ບໍ່ແຊນເດີ. ບັດເຮົາມັນເບິດ ເຮົາກໍບັດເຮົາເອົາເບິ່ງນັ້ນກ່ອນເນາະ. ແມ່ນ ເຮົາເບິດແລ້ວເຮົາກໍຈະຄ່ອຍ ເພາະວ່າເຮົາກໍເຮັດງ່າຍຢູ່ເດ້. ພໍໄດ້ຈອດຮົ່ມຄູນນະຕິ. ເພາະວ່າຊ່ວງໜ້າແລ້ງ ຕອນແລງທີ່ມັນກໍອອກໄປຮອດພຸ້ນຢູ່. ກໍຕອນກາງເວັນແຫຼະເນາະ ເພື່ອຊິເຮັດຫັ້ນເຮັດນີ້ແລ້ວ. ໂອ້ ຫ້ອງນ້ຳອີກບາດນີ້ເນາະ. ຫ້ອງນ້ຳຫ້ອງໃນຕໍ່ເລີຍບໍ່? ຫ້ອງນ້ຳຫຼືວ່າແນວໃດ? ຫ້ອງນ້ຳກໍຂ້ອຍຍັງບໍ່ທັນມີເນາະ. ຂ້ອຍກໍຖ້າມີຂ້ອຍກໍຊິ ບໍ່ ກໍເປັນບາງຢ່າງກໍໄດ້ ຄັນວ່າເຈົ້າມີກໍເອົາ ສົມມຸດວ່າ ເອົາເສົາບໍ່ ເສົາກໍສີ່ຕົ້ນ ແລ້ວກໍຫົວສ້ວມບໍ່ ອີ່ຫຍັງກໍໄດ້ຊີ້ນະ. ຄັນຂ້ອຍມີຂ້ອຍກໍຊິບໍ່ຍາກດອກ ຊ່ວຍກັນຄົນລະໜ້ອຍເນາະ. ໂດຍ ເອົາໄດ້ ໂດຍ ຜູ້ໜຶ່ງໄດ້ຢ່າງໜຶ່ງ ຜູ້ໜຶ່ງໄດ້ຢ່າງໜຶ່ງກໍໄດ້ ໂດຍ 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 ເພາະວ່າເຮົາຊິໃຫ້ພໍເບິດກໍບໍ່ ແມ່ນ ວ່າເນາະ ເອົາ ສະບຸນກໍຊິພະຍາຍາມຢູ່ ພີ່ນ້ອງເອີຍ ພໍໄດ້ມາສົມທົບໃສ່ກັນເນາະ ຖ້າຜູ້ໃດຢາກຊ່ວຍລາວກໍໄດ້ ແຕ່ວ່າເຮົາບໍ່ໄດ້ເຮັດແບບວ່າກໍ່ເດ້ ເຮົາບໍ່ໄດ້ເຮັດແບບກໍ່ ສະບາຍດີແລ້ວ ຄາລໍ້ລາວວ່າ ຄາລໍ້ກໍມັນຊິລົ້ມເດ້ ຄາລໍ້ນີ້ລາວຊິ ແມ່ນໆ ເຮົາເຮັດແບບ ເຮົາຊິເຮັດແບບໃດ? ເຮັດແບບເອົາສັງກະສີອ້ອມເອົາ. ໂອ້ ບໍ່ໄດ້ເອົາກ້ອນບລັອກກ້ອນແບັກບໍ່ດຽວນີ້? ບໍ່ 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 ບໍ່ໄດ້ກໍ່ບໍ່? ໂອ້ ນັ້ນແຫຼະ ຂ້ອຍຈັ່ງວ່າເດີ ເຂົາວ່າໄລ່ເອົາກໍມີແຕ່ໜຶ່ງ ຫົວສ້ວມ ເອົາຄ່າສ້າງກ່ອນເນາະ ໜຶ່ງ ຄ່າສ້າງ ຫົວສ້ວມ ເສົາ ສັງກະສີເນາະ ແລ້ວກໍສັງກະສີ ໄມ້ນີ້ ເອົາຕົວນີ້ກໍໄດ້ ໄມ້ນີ້ ທາງແມ່ເພິ່ນເອົາໄມ້ 18 ນີ້ກໍໄດ້. ໂອ້ ມັນຈັ່ງບໍ່ເປືອງເງິນອີກເນາະ. ແມ່ນ. ໂອ້ ຄັນວ່າເອົາສັງ ບໍ່ແຊນເດ້ ຄັນວ່າເອົາສັງກະສີແອ້ມນີ້ ຄ່າສ້າງກໍຊິບໍ່ແພງປານໃດດອກ. ແມ່ນ ເຮົາບໍ່ໄດ້ກໍ່ເດ້. ແມ່ນ. ເຮົາບໍ່ໄດ້ກໍ່ໄດ້ໂບກເດ້. ເຜີໆຕັ້ງຂຶ້ນແລ້ວ ເຮົາແອ້ມເອງກໍຍັງໄດ້ ຈັບສັງກະສີຕີປັ້ງໆຊື່ໆນະ. ແມ່ນ ແຕ່ວ່າເສົານີ້ ເອົາເສົາໄມ້ບໍ່ ຄືເອົາເສົາຫຍັງບໍ່? ເນາະ ຄັນຊິຕອກສັງກະສີກໍມີແຕ່ໄມ້ຫັ້ນແຫຼ້ວ. ເສົາໄມ້ແລ້ວເນາະ. ເພາະວ່າເອົາເສົາໄມ້ຊິບໍ່ດີກວ່າບໍ່ ຂ້ອຍວ່າເນາະ. ດີຄືກັນ. ເອົ້າ ມັນ ສົມມຸດວ່າເຮົາເອົາເສົາປູນໄປຕອກສັງກະສີ ມັນຕອກບໍ່ເຂົ້າເດ້ເນາະ. ແມ່ນ ເສົາໄມ້ນະ ເຮົາເຮັດຫຍັງກໍໄດ້ ກໍ່ກໍໄດ້. ເຮົາກໍຫາເອົາເສົາຕົວມັນດີໆແດ່ເນາະ. ແມ່ນ. ແມ່ນແລ້ວ ເອົາເສົາໄມ້ກໍໄດ້ດອກ ຂ້ອຍວ່າ. ກໍແລ້ວ ເພາະວ່າເຮົາຕອກສັງກະສີເອົານະ. ພໍເຮັດຊົ່ວຄາວເນາະ ເອົາສັງກະສີແອ້ມໃຫ້ລາວໂລດ ໄກ່ບິນມາຕຳໂລດ ຕົກກະໂຫຼກ ບໍ່ແຮງແລ້ວເນາະ. ວ່າຊິລາວກໍຊິວ່າເອົາແຫຼະ ອັນດິນຂົນເຫຍື່ອໆມານີ້ ມັນໄປໃສເບິດໄປແລ້ວເນາະ. ຕົກລົງໄປໂລດ ເອົາແຫຼະ ຄືເປດລະຕື່ນວ່າຊິວ່າ ມາໂລດບໍ່ເຕັມຈັກເທື່ອລາວ ເມື່ອຍນະເຮົາແຫຼະເນາະ. ໄປຂຸດຂີ້ດິນໃຫ້ລາວກ່ອນ. ເພາະວ່ານີ້ເຮົາກໍສະນຳຫັ້ນນະ. ເຫັນວ່າຄັນຂ້ອຍມາຖ່າຍຄລິບວ່າແດດອອກແລ້ວ ເນາະ ເຊົ້າເຂົ້າມາຊະ. ຕັ້ງໂພດອີກເດ້ ເບົາເສລີເດ້. ເວົ້າເນາະ ເນາະ ແດດອີກເດ້. ອາດຈະລອງເຂົ້າມາເບິ່ງດູ. ຢ້ານບໍ່ແດດເດີ. ຕ້ອງແມ່ນຄວາມເດ້ ເບົາເສລີອອກໄປເນາະ. ຖ້າວ່າມີມາກະ ສາວບຸນກະຢາກຊ່ວຍລາວຢູ່ພີ່ນ້ອງເອີຍ ຖ້າຢາກສົມທົບຊ່ວຍເຮັດຫ້ອງນ້ຳໃຫ້ລາວ. ຊ່ວຍທຸກຢ່າງ ແບບວ່າເບິດແລ້ວທຸກຢ່າງ. ກໍບໍ່ແມ່ນວ່າເວລາເຮົາໄດ້ມາຊິ ເຮົາກໍໄດ້ເຂົ້າໃຊ້ຄືກັນເນາະ. ແມ່ນ ແບບວ່າເປັນບາງຢ່າງກໍໄດ້ ບໍ່ເປັນຫຍັງ ຜູ້ໃດມີ ໂດຍ ໂດຍ ຄືຊິໄດ້ບາງແອນ ມີງົບຊື້ນີ້ແລ້ວກໍຊື້ຕົວນີ້ບໍ່ລະ. ຕົວນີ້ແລ້ວໜັກນີ້ ຕົວນີ້ກໍໜັກເດ້. ແມ່ນ ໄດ້ຕົວນີ້ແລ້ວ ຖືວ່າມັນກໍເລີ່ມສະບາຍຂຶ້ນເລື້ອຍໆບັດນີ້. ແມ່ນ. ມັນກໍເລີ່ມແບບວ່າມີເລື້ອຍໆ ມັນກໍເອົາໄວ້ ສັງກະສີກໍຊິປະມານ ກໍສົມມຸດວ່າ ເອົ້າ ອັນເຮົາໄດ້ວ່າອຸປະກອນຄົບເບິດ ຍັງເຫຼືອແຕ່ຄ່າສ້າງ ມັນກໍງ່າຍແມ່ນບໍ່ລະເນາະ. ຄ່າສ້າງເພິ່ນກໍຊິບໍ່ແພງດອກ ເພາະວ່າເຮົາບໍ່ໄດ້ກໍ່ ເວົ້າບໍ່ໄດ້ເດ້ເຮີ້ຍ ທັງເທື່ອຜູ້ໃຫຍ່ໃຈດີເພິ່ນຄິດຢາກກໍ່ໃຫ້ລາວກໍມີ. ແມ່ນ ອັນນີ້ແບບຄວາມຄິດເຮົາເວົ້າໄວ້ເນາະ. ເວົ້າໄວ້ວ່າເຮົາຢາກໃຫ້ມັນປະຢັດທີ່ສຸດວ່າຊັ້ນຊະ. ໂດຍ ເອົາຂີ້ດິນບໍ່ແຊນເອົາໄປໃສ່ເບິດແລ້ວບໍ່ຊິງ. ພຸ້ນເລີຍບໍ່ຊິງ. ໄດ້ຖອກແລ້ວ ບັດນີ້ບໍ່ໄດ້ກົກເສົາພຸ້ນລະວ່າ. ເອົາໄປເລີຍບັດນີ້ເດີ. ໃຫ້ມັນພຽງກັນນະ. ເອົາໃຫ້ມັນໄລ່ເລີຍບໍ່? ໃຫ້ມັນພຽງກັນນີ້. ເອົາໃຫ້ ເອົາໜ້າ. ໂອ້ ລາວຢາກເອົາຕົວນີ້ເລີຍລາວວ່າ. ໄດ້ ໄດ້ ເອົາຊິຊະດອກ ໂດຍ ໂດຍ ໃຫ້ມັນໄລ່ໂລດນະ ລາວ ໃຫ້ມັນໄລ່ໜ້າມັນໂລດເນາະ. ໜຶ້ງເຂົ້າກໍໜຶ້ງໄວ້ຊື່ໆ ບໍ່ໄດ້ກິນລາວວ່າ ບໍ່ຢາກລາວວ່າ ກິນມະແລງບາດດຽວລາວວ່າ. ປ້າ ຕ້ອງມາສ່ອງເບິ່ງກ່ອນພີ່ນ້ອງເອີຍ. ປ້າ ນ້ອຍ ຄ້ຳຄູນອີ່ຫຼີ ນ້ອຍແອນແຕ້ນແໜ້ນໃນນີ້ພຸ້ນ. ໂອ້ ໂທ້ ນ້ອຍແອນແຕ້ນແໜ້ນໃນ. ເຖິງຊິເຮືອນນ້ອຍ ແຕ່ວ່າເປັນຕາຢູ່ໄດ໋ເນາະ ວ່າເຮືອນບໍ່ສິງນີ້ ຄັກໆ. ເພາະວ່າໄລ່ພັດລົມມັນວ່າໃສ່ທາງອັນສາກໂຊລາໄມ້ລາວຍັງຈັກເຄື່ອງໜຶ່ງກໍຍັງດີ. ຮ້ອນແທ້ ປົກກະຕິລາວໄດ້ຮ້ອນ ເຮົານອນຮ້ອນຢູ່ບໍ່ໄດ້ໃດ໋. ພັດລົມສາກແບັດຫັ້ນນະ. ກໍຍັງດີທີ່ວ່າລາວເປັນຜູ້ຊາຍ ກໍບໍ່ມີກໍໄດ້ ແບບວ່າລາວເປີດປະຕູນອນກໍໄດ້ນະ. ບໍ່ ເຖິງຊິເປີດປະຕູໄດ້ກໍຍັງຮ້ອນຄືເກົ່າແຫຼະ ສົມມຸດ. ຮ້ອນນັ້ນແຫຼະ. ມັນຊິເປັນແບບວ່າພັດລົມມັນອັນນັ້ນນະ ປະມານ 1,500 ນີ້. ແພງເນາະ ດຽວນີ້ກໍເນາະ. ພັດລົມໃສ່ຖ່ານນະ. ມັນບໍ່ ຢ່າງໜ້ອຍກໍຄືວ່າມີຕົວນັ້ນກໍຊິໂອເຄຢູ່ ຂ້ອຍວ່າ. ເພາະວ່າມັນຈະຊ່ອຍໃຫ້ເຮົານອນຫຼັບໄດ້ຢູ່ຫັ້ນນະ. ຖ້າມັນຮ້ອນນອນບໍ່ໄດ້ເລີຍ. ແມ່ນ ເມື່ອຍກໍເຊົາໄດ້ ຂ້ອຍໄດ້ຍິນສຽງຫາຍໃຈເຈົ້າ ຄືບຢູ່ເດ້. ຫາຍໃຈໃຫຍ່ເລີຍຕິ. ຄັນຊິນອນໄດ້ນອນໄດ້ ຊິພັກລະພັກໄດ້ ຢູ່ໃນຫົວ ບໍ່ໄດ້ຫັ້ນ. ເລີ່ມພຽງຢູ່ເດ້. ເລີ່ມພຽງແລ້ວ ມື້ອື່ນເຊົ້ານີ້ມານີ້ ໂອ້ ກໍວ່າລົດຮອດຕະຫຼາດບໍ່ຈັກຕິ. ແມ່ນ ບໍ່ແລ້ວມື້ອື່ນລາວກໍກະກຽມເນາະ ລາວກໍກະກຽມຂຶ້ນເຮືອນລາວແລ້ວມື້ອື່ນນີ້. ແຕ່ວ່າກໍຊ່າງເພິ່ນກໍບໍ່ນັ້ນປານໃດລະວ່າເນາະ ກໍບໍ່ເອົາ ເພາະວ່າດິນເຮົາກໍປັບໃຫ້ເບິດເດ້ເນາະ. ເພິ່ນບໍ່ເອົາແພງດອກ ເນາະ. ເພິ່ນກໍເອົາເລັກນ້ອຍນີ້ແຫຼະ ຟັງເບິ່ງ. ປົກກະຕິນີ້ຄັນເຮົານັ້ນແຫຼະ ເຮົາ ເພິ່ນເຮັດຫຍັງເພິ່ນໄດ້ອັນນີ້ນະ. ແມ່ນຫັ້ນແລ້ວ. ນີ້ເຮົາຢາກຊ່ອຍລາວ ຄືໂຕນີ້ເຮົາກໍຢາກຊ່ອຍໂຕນີ້ນະ. ແຕ່ພາລາວເຮັດບໍ່ທັນຊະ ພາລາວເຮັດໃຫ້ມັນ ລາວກໍບໍ່ໄດ້ເຮັດຫຍັງ ເພາະລາວມີວຽກເນາະ. ລາວເຮັດກໍດີ. ໄກ່ໂຕນີ້ອອກມາເດ້. ກໍວ່າຊິເທເອົາເອງກໍໄດ້ຢູ່ ແຕ່ວ່າມັນກໍ ໂອ້ ມັນປູນເດ້ ມັນເນາະ. ມັນເທນີ້ເຮົາຕ້ອງ ເປື້ອນເນາະ ມີແນວປັດໜ້າມັນເດ້. ມັນຕ້ອງມີສາມຫຼ່ຽມ ສາມຫຍັງເດ້. ເຮັດໄດ້ຢູ່ ຢ້ານບໍ່ງາມ. ແຕ່ບໍ່ງາມຄືຊ່າງເຮັດຕິ. ອໍ ເບິ່ງນີ້ບ່າວສິງຫະ ເມື່ອຍກໍເຊົາເດ້ບ່າວສິງເອີຍ. ບ່າວສິງກັບບ່າວແສນມື້ນີ້ ເອົ້າ ໃຜຊິອັນທົນກວ່າກັນ. ບ່າວສິງສູ້ເດ້ລາວ. ໂອ້ ບ່າວແອນລາວມາເລີຍ. ເມືອສີເຂົ້າມາແລ້ວເນາະບັດນີ້. ລາວເມືອສີເຂົ້າ ໂດຍ. ແມ່ນຫຍັງເຫຼື້ອມໆນະ ບ່າວສິງ ບ່າວແອນ ອັນ ແມ່ນຫຍັງຫັ້ນນະ? ໃສ? ອຸ້ຍ ແມ່ນຫຍັງນະ? ຢ້ານບໍ່? ແມ່ນຫຍັງນະ? ມົງກື ມົງກື. ໂອ້ ອັນນີ້ນະ ເຈົ້າວ່າມັນເປັນຫຍັງອັນນີ້? ຈັກເດ. ມັນເປັນແມງອັນນັ້ນໄດ໋ບ່າວ. ຂ້ອຍຢ້ານເດ້ຂ້ອຍ. ອັນນີ້ນະ ມັນເປັນແມງຄາມໄດ໋ອັນນີ້. ແມ່ນນີ້ ນີ້ ແລ້ວມັນເປັນໂຕແດງໆ ອະເນາະ ບ່າວແອນເນາະ. ເອີ ມັນເກີດຈາກອັນນີ້ບໍ່ນີ້ນະ? ແມ່ນ ລາງເທື່ອມັນຢູ່ເປັນກຸ່ມເປັນ 10 ໂຕພຸ້ນ. ມັນມັກຢູ່ໃນເຫງົ້າໄມ້ ໄພໄມ້. ໂອ້ ຫຼາຍໂຕ ນີ້ເດ້ພຸ້ນ. ແດດນີ້ກໍພະໂລ ບ່າວສາລີນີ້ດອ ນັ່ງຢູ່ເປັນຊົ່ວໂມງບໍ່ໄດ້ແດດ ບັດລາວອອກໄວ້ແລ້ວແດດໂລດ. ພີ່ນ້ອງເອີຍ ທາງບ່າວແສນ ຫຶ ແມ່ນບໍ່? ໂອ້ ປັບໜ້າດິນໃຫ້ລາວເນາະ ປັບໜ້າດິນໃຫ້ລາວ. ຮາກໄມ້ງາຕອກອອກບໍ່ໄດ້ ໄດ້ຈະບຸນເດ້. ຮາກໄມ້ເດ້ ຮາກໄມ້. ເພາະວ່າມັນຄາດໄດ້ແລ້ວ ມັນເປັນຄາດເດ້. ໂດຍ ກວດອອກເລີຍ. ບ່າວແສນລາວກໍຊ່ອຍ ພີ່ນ້ອງເອີຍ ພີ່ ເລື່ອງຫ້ອງນ້ຳຫ້ອງໃນລາວ ພີ່ນ້ອງເອີຍ ຄືບ່າວແສນລາວເວົ້າຫັ້ນແຫຼະ ຊ່ວຍກັນຄົນລະເລັກລະນ້ອຍລາວວ່າ. ຜູ້ໜຶ່ງຊື້ອັນສັງກະສີ ຜູ້ໜຶ່ງຊື້ເສົາ ສັງກະສີມຸງຫັ້ນແຫຼະ. ໄມ້ມີແລ້ວນີ້ ໄມ້ມີຢູ່ພີ້ ມີໄມ້ແລ້ວ ສັງກະສີ ແຕ່ວ່າຄ່າສ້າງນີ້ບໍ່ຮູ້ເທົ່າໃດ. ຖ້າເອົາສັງກະສີຕອກກໍຊິບໍ່ແພງເນາະ. ແຕ່ວ່າເຄື່ອງຄົບກ່ອນນະ ແນວວ່າເຄື່ອງຄົບກ່ອນ ແຕ່ວ່າເສົາ ແລ້ວກໍກັບອັນ ຜູ້ຊ່ວຍປະມານ 1,000 ເນາະ 1,000 ຫຼືວ່າ 1,100 ກໍມີ. ຖ້າເອົາໂຕນັ່ງນະກໍແພງ. ຖ້າສີຂາວນະ 1,200. ຖ້າວ່າເຮົາເອົາໂຕທຳມະດາແບບນັ້ນເອົາກໍບໍ່ແພງ. ບອກລາວໄດ້ແມ່ຜູ້ ລາວຫາໝ່ອງເທຜູ້. ວ່າ ອຸ້ຍ ບໍ່ເມື່ອຍບໍ່ ບ່າວສິງ? ເມື່ອຍກໍເຊົາເດີ. ປະມານຫຼັກພັນນີ້ແຫຼະ. ອຸ້ຍ ອຸ້ຍ ຈັກໂຕລະຫະ? ໂອ້ຍ ຂ້ອຍຢ້ານເດ້. ຢ້ານບໍ່ເຈົ້າອະ? ຂ້ອຍຢ້ານເດ້. ມີຄາດຢູ່ເດ້ຈັ່ງນັ້ນ. ໄດ້ ອາຍຸມາເຮົາກໍຈະ ໃຫ້ລາວ ພີ່ນ້ອງເອີຍເນາະ. ດຽວສາວບຸນຊິຂໍໂຕກັບເດ້ພີ່ນ້ອງເອີຍ. ມື້ນີ້ສາວບຸນກໍໄດ້ມີແຕ່ມື້ອື່ນເນາະ ຊິຊື້ອັນນີ້ມາໃຫ້ລາວ ຊື້ຮຳ. ພີ່ນ້ອງເອີຍເນາະ ສາວບຸນກໍຫຼັງຈາກຖ່າຍຄລິບນີ້ ສາວບຸນກໍຊິຂໍໂຕກັບພີ່ນ້ອງເອີຍ. ຖ້າວ່າຜູ້ໃຫຍ່ເນາະ ທາງ FC ເຮົາ ຫຼືວ່າຜູ້ໃຫຍ່ໃຈດີ ເພິ່ນຢາກຊ່ອຍບ່າວສິງ ຫຼືວ່າເຮັດຫ້ອງນ້ຳນີ້ແຫຼະພີ່ນ້ອງເອີຍ ກໍສົມທົບກັນເຂົ້າມາໄດ້ເນາະ. ສາວບຸນກໍຊິຍິນດີເປັນສະພານບຸນໃຫ້ຄືເກົ່າ ໄດ້ຜູ້ລະເລັກລະນ້ອຍພີ່ນ້ອງເອີຍ. ຜູ້ໜຶ່ງໄດ້ສັງກະສີ ຜູ້ໜຶ່ງໄດ້ເສົາ ແບບຊີ້ນະ ມາຊ່ວຍລາວຂຶ້ນນີ້ແຫຼະ ຕັ້ງຂຶ້ນນີ້ແຫຼະ. ຖ້າໄດ້ອຸປະກອນຄົບແລ້ວກໍຕາມມາຄືຄ່າສ້າງພີ່ນ້ອງ. ຄ່າສ້າງນີ້ກະ ຖ້າວ່າເຮົາເອົາສັງກະສີຕອກ ແບບບໍ່ໄດ້ໃຊ້ດິນບລັອກ ກະເພິ່ນກະຊິບໍ່ເອົາແພງປານໃດ. ຖ້າວ່າຄືໃຊ້ບລັອກນີ້ກະໃຊ້ງົບຫຼາຍເດ້ພີ່ນ້ອງ ທັງຊື້ບລັອກ ຊື້ປູນ ຊື້ເຫຼັກ ຊື້ເສົາ. ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກະໃຫ້ກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ທາງເຮືອນບ່າວສິງນີ້ ມື້ອື່ນເພິ່ນຊິຂຶ້ນເຮືອນຂຶ້ນຊານລາວ ຂຶ້ນເຮືອນໃໝ່ມື້ອື່ນນີ້ ມື້ຈົບມື້ງາມຍາມດີ. ຖ້າສາວບຸນມາທັນ ສາວບຸນກໍຊິມາຢູ່ ແຕ່ບໍ່ຮູ້ວ່າສາວບຸນຊິໄດ້ມາທັນເວລາເພິ່ນຫຼືບໍ່ເນາະ. ແຕ່ທັນບໍ່ທັນ ສາວບຸນກໍຊິມາຄືເກົ່າແຫຼະ ມື້ອື່ນກໍໄດ້. ກ່ອນອື່ນເນາະ ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈສາວບຸນເດີເນາະ ບໍ່ວ່າ FC ເກົ່າ FC ໃໝ່ ຂອບບຸນຂອບຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈ ບໍ່ວ່າໄປໃກ້ຫຼືໄກເນາະ. ຂອບບຸນຂອບຄຸນຜູ້ໃຫຍ່ທຸກໆຄົນທີ່ຄອຍໃຫ້ກຳລັງໃຈສາວບຸນມາໂດຍຕະຫຼອດ ແລ້ວກໍມອບວຽກມອບງານໃຫ້ສາວບຸນເນາະ. ຕອນນີ້ກໍຍັງຢູ່ເຮືອນບ່າວສິງຢູ່ພີ່ນ້ອງເອີຍ. ແລ້ວສາວບຸນກໍຊິໄປບອກທາງບ່າວແສນກ່ອນ ດຽວສາວບຸນຊິຂໍຕົວກັບກ່ອນ. ນີ້ໄກ່ກະຫິວນ້ຳພີ່ນ້ອງເອີຍ. ໂອ້ ກິນນ້ຳເດີພຸ້ນນະ. ໂອ້ ໄປງານເນາະ. ກິນເຂົ້າກິນນ້ຳ ດຽວມື້ອື່ນຈັ່ງຊິມາໃໝ່. ມື້ນີ້ກໍຊິກັບກ່ອນ ຊິກັບເດີບ່າວແສນເດີ ມື້ນີ້ເດີ. ເອົາແຫຼະ ກັບ ກັບແລ້ວເນາະ. ດຳໄຮ່ດຳນາແລງບໍ່? ດຳນາແລງບໍ່? ຟ້າວເມືອລົກກ້າ. ເອີ ລົກກ້າ. ເອົາຕະລັບເມັດເດີມາວັດ ນ້ຳທ່ຽງເນາະ ນ້ຳທ່ຽງ. ໄປ ດຽວກັບເດີ ບັດນີ້ເດີ. ໂດຍ ສະບາຍດີເດີ. ສະບາຍດີເດີ. ໂດຍ ມອບໃຫ້ເລີຍ. ໂອ້ ເບິ່ງນີ້ເດີ ຂ້ອຍຍັງບໍ່ຢູ່ ເຊົາເມື່ອຍກວດບໍ່ບັດນີ້? ໄປຂຸດມາກິນ ໄປກວດ. ໂດຍ ເອົາ ພີ່ນ້ອງເອີຍ ບ່າວແສນກັບບ່າວສາລີ ດຽວສາວບຸນກະຊິກັບກ່ອນບັດນີ້ເນາະ ໄປບອກທາງບ່າວສິງກ່ອນ ກັບບ້ານກ່ອນ ມື້ອື່ນພຸ້ນແຫຼະ ສາວບຸນຊິມາໃໝ່. ຍ່າງມາຫາບ່າວສິງກ່ອນ ມາບອກລາວກ່ອນບັດນີ້. ໂອ້ຍ ຮາກໄມ້ຫຼາຍແທ້ບັດນີ້ເນາະ ບ່າວສິງ. ມີແຕ່ຮາກໄມ້. ຮາກໄມ້ຫຼາຍ ເອົາຄາດມາກວດເນາະ. ເອີ ຮາກໄມ້ຫຼາຍລາວວ່າ. ເມື່ອຍກໍເຊົາເມື່ອຍເດີ. ເມື່ອຍຢູ່ບໍ່? ເມື່ອຍຢູ່. ອໍ ເມື່ອຍຢູ່ລາວວ່າ. ເມື່ອຍກໍພັກຜ່ອນ ຢ່າຫັກໂຫມຕົວເອງ. ມື້ອື່ນນີ້ກໍຂຶ້ນເຮືອນແລ້ວເນາະ ມື້ອື່ນນີ້ເນາະ. ມື້ອື່ນນີ້ແຕ່ງໂຕຫຼໍ່ໆເດີ. ບໍ່ໄດ້ໃສ່ໝວກເດ້ ມື້ອື່ນນີ້ຊິຂຶ້ນເຮືອນໃໝ່. ມື້ອື່ນກໍຂຶ້ນເຮືອນໃໝ່ບ່າວສິງ ພີ່ນ້ອງເອີຍ. ດຽວຂ້ອຍກັບເດີ ບ່າວສິງເດີ ບັດນີ້ເດີ. ເອົາ ສະບາຍດີ. ສະບາຍດີ. ໄປ ພີ່ນ້ອງເອີຍ ຜູ້ ລາວກໍເມື່ອຍຢູ່ ລາວກໍອົດເອົາ ລາວເປັນຜູ້ໃຫຍ່ ພີ່ນ້ອງ ລາວຮູ້ຈັກເຮັດ ຮູ້ຈັກອົດເນາະ ເຮັດວຽກເຮັດງານໃຫ້ໂຕເອງ ລາວວ່າ ລາວນັ່ງເວົ້າເນາະ. ຈັ່ງໃດກໍມື້ອື່ນພຸ້ນແຫຼະ ພີ່ນ້ອງ ຈັ່ງຊິມາສະແດງຄວາມຍິນດີນຳລາວ. ກັບບ້ານກ່ອນເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ກໍໄດ້ໄປກ່ອນ ສະບາຍດີ.